ນະວະນິຍາຍ ສົງຄາມ ແລະ ສັນຕິພາບ ເລື່ອງໂດຍຫຍໍ້. ອານເດຣ ໂບນໂກນສະກີ ເຂົ້າຮ່ວມສົງຄາມລະຫວ່າງຣັດເຊຍກັບຝຣັ່ງ ບົນດິນແດນໂອຕຣີດເມື່ອປີ 1805. ໃນສົງຄາມນີ້ ອານເດຣຖືກບາດເຈັບໜັກ. ປີແອ ເບຢູໂຄບ ເປັນໜຸ່ມຣັດເຊຍທີ່ຮຽນຈົບຈາກປະເທດຝຣັ່ງ, ກັບຄືນປະເທດ ແລະ ຖືກບັງຄັບໃຫ້ແຕ່ງງານກັບນາງເອແລນ ຊຶ່ງເປັນຍິງທີ່ສວຍງາມ ແຕ່ບໍ່ຄ່ອຍສົນໃຈກັບຄອບຄົວ. ປີແອທ້າທາຍແຂ່ງປືນກັບໂດໂລໂຄບ. ຫຼັງຈາກນັ້ນ ລາວກໍເຫັນແຈ້ງວ່າ ສັງຄົມຂຸນນາງມີແຕ່ການຕົວະຍົວະຫຼອກລວງ. ປີແອເຂົ້າຮ່ວມສະມາຄົມສາມແຈ ເພື່ອຫວັງສ້າງກຸສົນໃຫ້ແກ່ສັງຄົມ, ແຕ່ບໍ່ນານລາວກໍເສຍສັດທາຕໍ່ສະມາຄົມນີ້. ຄອບຄົວໂຣສະໂຕບ ເປັນຄອບຄົວທີ່ມີຄວາມອົບອຸ່ນດີ, ແຕ່ນິໂກລາຍ ໂຣສະໂຕບ ຕ້ອງອອກສູ່ສະໜາມຮົບ. ໃນຕອນນັ້ນ ລາວມີລູກສາວຜູ້ໜຶ່ງຊື່ນາຕາຊາ ແລະ ລູກຊາຍຜູ້ໜຶ່ງຊື່ເປເຈຍ. ອານເດຣກັບບ້ານແບບບັງເອີນ ແລະ ກໍພໍດີມື້ເມຍເກີດລູກຊາຍ, ແຕ່ໜ້າເສົ້າສະຫຼົດໃຈ ເພາະຫຼັງຈາກເກີດລູກອອກມາແລ້ວ ຜູ້ເປັນແມ່ກໍສິ້ນລົມຫາຍໃຈ. ຄວາມຫວັງທັງໝົດຂອງອານເດຣຖືກລົ້ມສະລາຍ. ເສັ້ນທາງປືນຂຶ້ນສູ່ຍົດສັກຕຳແໜ່ງກໍບໍ່ເປັນຈິງ, ປະສົມກັບການຕາຍຂອງເມຍ ເຮັດໃຫ້ອານເດຣມີຄວາມເສຍໃຈເປັນຢ່າງຍິ່ງ. ປີແອມາຢາມ ແລະ ໂອ້ລົມປອບໃຈອານເດຣໃຫ້ສືບຕໍ່ເຄື່ອນໄຫວ. ນາງນາຕາຊາ ເປັນສາວນ້ອຍທີ່ຮັກມັກການດຳລົງຊີວິດແບບເປີດອົກເປີດໃຈ, ດຶງດູດຈິດໃຈຂອງອານເດຣ. ນາງນາຕາຊາ ແລະ ອານເດຣຮັກກັນ ແລະ ໝັ້ນກັນ, ແຕ່ພໍ່ຂອງອານເດຣບໍ່ເຫັນດີນຳ. ຍ້ອນແນວນັ້ນ, ການແຕ່ງງານຕ້ອງໄດ້ເລື່ອນໄປອີກ 1 ປີ. ອານເດຣໄປປິ່ນປົວຢູ່ຕ່າງປະເທດ. ໃນຂະນະທີ່ອານເດຣບໍ່ຢູ່, ນາງນາຕາຊາຖືກຊາຍຄົນໜຶ່ງຊື່ອານາໂຕນ ມາກ່ຽວວຽນຂໍຄວາມຮັກຈົນເກືອບລືມຕົວ. ອານເດຣກັບມາກໍຮູ້ຈັກເຫດການດັ່ງກ່າວ ແລ້ວຕັດສິນໃຈບໍ່ຍອມຍົກໂທດໃຫ້ນາງນາຕາຊາ. ຍ້ອນແນວນັ້ນການແຕ່ງງານຈຶ່ງຖືກລົ້ມສະລາຍ. ປີ 1812 ນາໂປເລອົງ ເຈົ້າຈັກກະພັດຂອງຝຣັ່ງ ນຳພົນທະຫານບຸກໂຈມຕີປະເທດຣັດເຊຍ. ໃນຂະນະນັ້ນ, ກູຕູໂຊບ ຖືກແຕ່ງຕັ້ງໃຫ້ເປັນຫົວໜ້າບັນຊາການສູງສຸດແຫ່ງກອງທັບຣັດເຊຍ. ດ້ວຍນ້ຳໃຈຮັກແພງປະຊາຊົນ, ຮູ້ຈັກປຸກລະດົມນ້ຳໃຈຂອງປະຊາຊົນ ແລະ ກອງທັບ, ສົມທົບກັບຄວາມສາມາດໃນການນຳໃຊ້ຍຸດທະສາດ, ຍຸດໂທບາຍ, ກູຕູໂຊບ ກໍສາມາດຕີເອົາໄຊຊະນະກອງທັບນາໂປລີໄດ້ແລ້ວ. ທີ່ສະໜາມຮົບໂບໂຣດິໂນ, ອານເດຣ ແລະ ປີແອ ໄດ້ເຫັນຄວາມຕັດສິນໃຈສູ້ຮົບເພື່ອປະເທດຊາດບ້ານເກີດເມືອງນອນຂອງທະຫານຣັດເຊຍ. ເຂົາເຈົ້າເຊື່ອໝັ້ນວ່າກອງທັບຣັດເຊຍຕ້ອງໄດ້ຮັບໄຊຊະນະ. ໃນສະໜາມຮົບນີ້ເອງທີ່ອານເດຣຖືກບາດເຈັບໜັກ. ປີແອປອມເປັນປະຊາຊົນທຳມະດາຢູ່ຕົວເມືອງມົສກູ ເພື່ອລອບຂ້ານາໂປເລອົງ, ແຕ່ວຽກບໍ່ປະສົບຜົນສຳເລັດ. ປີແອຖືກທະຫານຝຣັ່ງຈັບໄດ້. ເມື່ອທະຫານຝຣັ່ງຖອນອອກຈາກເມືອງມົສກູ, ພວກມັນເອົາປີແອໄປນຳ. ນາງນາຕາຊາຂໍຄວາມເຫັນນຳພໍ່ແມ່ ເພື່ອເອົາຂະບວນລົດມ້າທັງໝົດຂອງຄອບຄົວ ມອບໃຫ້ທະຫານຣັດເຊຍເພື່ອສົ່ງຄົນເຈັບ. ໃນຈຳພວກຄົນເຈັບນັ້ນມີອານເດຣຢູ່ນຳ. ນາງນາຕາຊາເອົາໃຈໃສ່ເບິ່ງແຍງອານເດຣເປັນພິເສດ. ເນື່ອງຈາກວ່າອານເດຣບາດເຈັບໜັກ, ລາວຈຶ່ງສິ້ນຊີວິດໄປ. ພວກກອງຫຼອນຣັດເຊຍຕີກັບທະຫານຝຣັ່ງ ກູ້ເອົາປີແອກັບຄືນມາ. ຫຼັງສົງຄາມ, ປີແອໄດ້ພົບກັບນາງນາຕາຊາຢູ່ເມືອງມົສກູ. ປີ 1813 ປີແອແຕ່ງງານກັບນາງນາຕາຊາ. ປີ 1820 ປີແອໄດ້ສ້າງຕັ້ງສະມາຄົມຕໍ່ຕ້ານລະບອບພະເຈົ້າຊາຣັດເຊຍຂຶ້ນແບບປິດລັບ ແລະ ດ້ວຍວິທີການບໍ່ໃຊ້ກຳລັງຮຸນແຮງ.